ມ່ບໍ່ອອກດອກ. ໂອ້ຍ ບໍ່ອຸບຈະໄດ້ຫຍັງດອກ. ເອົາ ສະບາຍດີປ້າລຸງກ່ອນ. ສະບາຍດີປ້າເດີ. ສະບາຍດີພີ່ນ້ອງ ສະບາຍດີ ສະຫວັດດີເດີ ສະບາຍດີ. ມື້ນີ້ມາເປີດຄລິບຢູ່ທີ່ ມາເບິ່ງນ້ຳພີ່ນ້ອງ. ແມ່ນ້ຳຄິງບໍ່ໄດ້ລົງຄລິບປະມານຫ້າມື້ຫົກມື້ເນາະພີ່ນ້ອງ ບໍ່ສະບາຍ ກົວຊິບໍ່ຢາກຖ່າຍຄລິບແດ່ ກໍເປັນຫວັດພີ່ນ້ອງເອີຍ. ເວົ້າບໍ່ຄ່ອຍຮູ້ເລື່ອງນະ ກໍນ້ອງນ້ຳຄິງກໍໄຂ້ ໄຂ້ເບິດທຸກຄົນ ລິງລິງກໍໄຂ້ ນ້ຳຄິງກໍໄຂ້ພີ່ນ້ອງ. ມື້ນີ້ມາເບິ່ງນ້ຳ ນ້ຳຖ້ວມພີ່ນ້ອງເອີຍ ພາຍຸເຂົ້າເນາະ ບໍ່ໄດ້ອອກໄປໃສ ນ້ຳຖ້ວມເປັນທິດແລ້ວພີ່ນ້ອງ. ຕ້ອງລຸຍນ້ຳໄປພູຮອດນ້ຳເຊເດີ. ອັນນີ້ທາງຂ້າງວັດເດ້ນີ້ນະ ເປັນວັດຕິດກັບວັດເດ້. ວ່າຊິໄປເບິ່ງນ້ຳເຊ ມັນຮອດໄປບໍ່ໄດ້ຊ້ຳພີ່ນ້ອງເອີຍ. ໂອ້ຍ ປະຕິດາ ມາພີ້ ມາໄວ້ ມາພີ້ ໄປ ນ້ຳມັນຫຼາຍ. ຈັກໜ້ອຍກໍວ່າອອກພັນສາພີ່ນ້ອງ ແລ້ວກໍມີອັນນັ້ນ ງານບຸນຊ່ວງເຄືອຢູ່ບ້ານແມ່ນ້ຳຄິງເນາະ. ໄປ ໂອ້ ເຂົາສາບໍ່ໃຫ້ໄປ. ບໍ່ອອກບໍ່ໄດ້. ໂອ້ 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 ເຂົາສາບໍ່ໃຫ້ໄປ. ຢ້ານ ຢ້ານ ສາທຸ ໄປໄດ້ບໍ່ລະ? ຢ້ານກໍບໍ່ເລິກນະ. ລາ ຈັບດີໆ ໂທລະສັບເດ້. ກໍຂ້ອຍວ່າຊິປິວແລ້ວ. ນ້ຳຫຼາຍອີ່ຫຼີ ແຕ່ກໍບໍ່ເປັນຕາຢ້ານເດີພີ່ນ້ອງ ມັນຢູ່ແຄບໆເນາະ ມັນເປັນທາງຖະໜົນເອງເນາະ. ມາແຕ່ໃສ? ມາແຕ່ເບິ່ງນ້ຳບໍ່? ອະເດ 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 ບໍ່ນີ້ເລີຍກະຫຼົມ. ເປັນຕາຢ້ານດອກເດີພີ່ນ້ອງ ເພາະມັນເປັນທາງຊື່ໆເນາະ ທາງລົດທ່ຽວນີ້ແຫຼະ ນ້ຳມັນສອດມາຊື່ໆ ແບບວ່າບ່ອນນີ້ມັນຕ່ຳຫັ້ນນະ ພຽງໜ້າແຂ້ງເນາະພີ່ນ້ອງ. ທີ່ຈິງກໍເອົາລົດໄປໄດ້ແຫຼະ ແຕ່ບໍ່ຢາກເອົາໄປເນາະ. ຢ້ານນ້ຳເຂົ້າຕໍ່ ອີກອັນນັ້ນເດ້ ຈອດລົດໄປເບິ່ງ ອີກປະມານທິດໜຶ່ງພີ່ນ້ອງ ກະບຸນຊ່ວງເຮືອບ້ານແມ່ນ້ຳຄິງພີ່ນ້ອງເອີຍ ອອກພັນສາເນາະ ບຸນອອກພັນສາຄືເກົ່າຫັ້ນແຫຼະ ແຕ່ວ່າປີນີ້ຊິບໍ່ຄືອັນນັ້ນ ປີແລ້ວເນາະ ຄືແຕ່ລະປີເຂົາຜຶກເຄືອແອບເຮືອນັ້ນແຫຼະປານນີ້ ປີນີ້ແບບວ່າພາຍຸເຂົ້າ ບໍ່ຢຸດບໍ່ຢ່ອນ. ແມ່ ບໍ່ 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 ຍ່າງບໍ່ໄດ້ ຂາຊິເປື່ອຍ. ຊິພາພີ່ນ້ອງໄປເບິ່ງນ້ຳເຊ ແຕ່ວ່າບາງບ້ານເຂົາກໍມາຜຶກຄືກັນ ແຕ່ວ່າບ້ານແມ່ນ້ຳຄິງບໍ່ທັນນະຜຶກເນາະ ບໍ່ທັນເອົາເຮືອລົງ ຍັງຢ້ານນະພີ່ນ້ອງ. ປີ້ງ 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 ປີ້ງເຂັມ ເຫັນປີ້ງເຂັມນ້ອຍບາງຢ່າງນີ້. ອາລາ ຖືກ້ອງໃຫ້ແດ່ ດຽວ ດຽວແມ່ນ້ຳຄິງຊິພາໄປເບິ່ງນ້ຳ ແລ້ວກະບ່ອນເຂົາຊິຂາຍເຄື່ອງພີ່ນ້ອງ. ຄັນຄືແຕ່ລະປີນີ້ເຂົາມາຜຶກມາແອບແລ້ວນີ້ ມາແອບພາຍເຮືອ ຜຶກເຮືອເນາະ. ດາ ຖືດີໆ ມັນຊິບໍ່ເຫັນ ແບບວ່າ ແລ້ວກະແຫ້ງນັ້ນນະເນາະ ຄືແຕ່ລະປີ. ອັນນີ້ເບິ່ງຕິ ຍັງອີກ ວັນທີ 6 ນີ້ແຫຼະພີ່ນ້ອງ ວັນທີ 6 ມື້ນີ້ກະວັນທີ 29 ເດ້ເນາະ ກະຍັງອີກເຈັດມື້ ກະຮອດມື້ບຸນແລ້ວເນາະ ແຕ່ວ່ານ້ຳຍັງຖ້ວມຢູ່. ໄປ ໄປເບິ່ງກັນເດີ ເຮົາບໍ່ທັນໄດ້ຕັ້ງຮ້ານຫຍັງຊ້ຳ. ໜ້າໃຜເດ້ ແຕ່ວ່າອັນນັ້ນ ບາງ ນ້ຳເຕັມຖ້ວມ. ມື້ວານນີ້ຫັ້ນນ້ຳລົງແລ້ວນະພີ່ນ້ອງ ລົງນ້ຳໃຫ້ຖື. ມື້ວານນີ້ຫັ້ນນ້ຳລົງແລ້ວ ແບບວ່ານ້ຳບົກແລ້ວເນາະ ແຕ່ວ່າມື້ຄືນນີ້ຝົນຕົກອີກ ນ້ຳພຸມາໃໝ່ ນ້ຳຂຶ້ນອີກພີ່ນ້ອງ. ບາງທີເຂົາມາເຮັດຮ້ານກະບ່ອນຂາຍເຄື່ອງເນາະ ຈັ່ງໃດຊິພາຍໄດ້ແນວນີ້ ຄືໃຜຊິຫານລົງໃສ່ກະນ້ຳແຫ້ງແຕ່ບໍ່ແຫ້ງ ຜູ້ເຕັມພັງ. ບາງວ່າເອົາ ແມ່ນ້ຳຄິງກໍມາເບິ່ງມື້ວານນີ້ຕອນເຊົ້າເນາະ ນ້ຳພຸ້ນຢູ່ຮູຫ້ວຍພຸ້ນແຫຼະ. ເຫັນເຂົາວ່າພາຍຸຮອດວັນທີ 30 ບໍ່ ຫຼືວັນທີເທົ່າໃດ? ຄັນເບິດພາຍຸມື້ນີ້ມື້ອື່ນກໍດີໃຈນຳເພິ່ນຢູ່ດອກເນາະ. ຄັນນ້ຳແນວນີ້ ໂອ້ ບໍ່ມີໃຜຫັນລົງພາຍເດີ ແຕ່ຢ້ານໂພດເນາະພີ່ນ້ອງ. ນີ້ຮ້ານເຂົາຂາຍເຄື່ອງ ເຂົາໝາຍບ່ອນຂາຍເຄື່ອງ ບາງທີຜູ້ບ່ອນກໍເປື້ອນ ເປື້ອນ ຊິມາຍ່າງຈະໄດ້ເປັນເນາະ ຄືແຕ່ລະປີຫັ້ນແດດ ແດດ ແລ້ວກະແຫ້ງໝົດລະແຖວນີ້. ຮ້ານເຂົາເຮັດ ຮ້ານຂາຍເຄື່ອງ. ປາດ ນ້ຳແຮງອີ່ຫຼີ ໄຫຼເຂົ້າຫ້ວຍພ້ອມບໍ່ຈັກນີ້ນະ. ລາບໍ່ໄປນະທາງນັ້ນ ມາດຽວນີ້ ຢ້ານ. ເຈົ້າມານຳແມ່ນີ້ນະລູກ. ປາດຕິໂທ ກັນດານ ນ້ຳໄຫຼເຂົ້າ ບໍ່ໄດ້ໄຫຼອອກ. ໂອ້ ໄຫຼອອກບໍ່ເຮະ ພີ່ນ້ອງ. ປາດໂທ້ ໝູ່ບ້ານນີ້ເຂົາກໍ ມື້ເຊົ້າເຂົາມາຝຶກເນາະ ບ້ານອັນນັ້ນ ບ້ານໂຄກພີ່ນ້ອງ ແຕ່ວ່າເຂົາມາເບິ່ງຄາວດຽວເຂົາກໍບໍ່ລົງ ເຂົາບໍ່ຫານນະ ບໍ່ຕີເຂົາລະເຮີ ຢ້ານເດີເວີຍ ນ້ຳພຸ້ນ ເປັນເບິ່ງບໍ່ທີ່ບໍ່ແດນ. ຄືແຕ່ລະປີເຂົາທຳຄວາມສະອາດເບິດແລ້ວແຖວນີ້ ແບບວ່າເຮັດເດີ່ນ ບ່ອນນັ່ງ ນັ່ງຊິ ອັນນັ່ງຫຍັງນະພີ່ນ້ອງ ທາງພຸ້ມໄມ້ພຸ້ມຕອກ. ໂດຍ ຕອນຫາ ມັນມີຂົວຢູ່ນີ້ເປັນໄມ້ ແລ້ວນີ້ມັນຖ້ວມ. ແມ່ນ ແລ້ວເຂົາກໍເຮັດຂົວຢູ່ນີ້ ພໍໄດ້ຂ້າມໄປນັ່ງເບິ່ງຢູ່ເດີ່ນພຸ້ມໄມ້ຕົວນັ້ນເນາະ ເພາະວ່າຫຼັກທຸງກໍຊິຢູ່ປະມານນີ້ ຫຼັກໄຊ ເຮືອກໍຊິຈອດເຕັມແຖວນີ້ ຄອນໄມ້ເນາະ. ຮະ? ໂອ້ ຂ້າມໄປຈະໄດ້ຢ້ານພຸ້ນ. ເບິ່ງຕິພຸ້ນ ເບິ່ງນ້ຳພຸ້ນເອີຍ ປະ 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 ຝົນຊິຕົກ. ພາພີ່ນ້ອງມາເບິ່ງນ້ຳພີ່ນ້ອງ ເພາະວ່າບໍ່ໄດ້ລົງຄລິບນະ ຈັກຊິຖ່າຍຄລິບອີ່ຫຍັງ ຝົນກະຕົກເລີຍ ພາຍຸກະເຂົ້າບໍ່ທັນເຊົາ ບໍ່ໄດ້ອອກແຕ່ເຮືອນ ໄຂ້ເບິດເຮືອນເບິດຊານ ແມ່ນ້ຳຄິງກະໄຂ້ພີ່ນ້ອງ ແຖມເປັນຫວັດອີກ ເວົ້າບໍ່ຮູ້ເລື່ອງ ກໍເລີຍບໍ່ຢາກຖ່າຍຄລິບປານໃດເນາະ ຕັນດັງຫັ້ນນະ. ອັນນີ້ໄຄແດ່ ແລ້ວກະ ກໍໄດ້ລຸກມາຖ່າຍຄລິບແດ່ ເພາະວ່າບໍ່ໄດ້ລົງຄລິບປະມານເຈັດມື້ເກົ້າມື້ລະມັ້ງ ຫົກມື້ເຈັດມື້ປະມານນີ້ແຫຼະ. ອາກາດປ່ຽນເນາະ ເຂົ້າເຂົາຈະໜ້ອຍໄດ້ອອກພັນສາແລ້ວກໍໄດ້ກ່ຽວແລ້ວນີ້ ໄປຍ່າງນຳເອື້ອຍ. ນ້ອງດິງດິງນີ້ໄຂ້ພີ່ນ້ອງ ໄຂ້ຂາເພິ່ນເປັນຕຸ່ມເນາະ. ບາງສອງມື້ສາມມື້ມານີ້ເຈົ້າ ອັນນັ້ນເພິ່ນຍ່າງບໍ່ໄດ້ເນາະພີ່ນ້ອງ ຂາເພິ່ນເປັນຕຸ່ມຢູ່ ສົງໄສມີແນວຕອດແນວກັດ ບໍ່ລະ ອີຫຼ້າເຈັບໃສ? ຮະ? ແນວກັດ ອີຫຍັງກັດຈ້ະ? ໃສ່ແມ່ເບິ່ງແດ່ ໃສ່ ໃສ່ແມ່ໃຫ້ປ້າລຸງເບິ່ງແດ່. ມື້ວານນີ້ກໍພາເພິ່ນໄປຫາໝໍພີ່ນ້ອງ ນ້ອງດິງດິງ. ເອື້ອຍຫັ້ນໄຂ້ກ່ອນ ເອື້ອຍຫັ້ນເຊົາແລ້ວ ຍັງ ບັດນີ້ນ້ອງດິງດິງຕໍ່ ນ້ອງດິງດິງຫາໄຂ້ແບບໄຂ້ຂານະພີ່ນ້ອງ ຂາເພິ່ນເປັນຕຸ່ມນະ ມັນອັກເສບ ໄຂ້ບັດ ບັດ ອັກເສບແລ້ວກໍເຮັດໃຫ້ເພິ່ນເປັນໄຂ້. ບໍ່ໄປແລ້ວລູກ ມາ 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 ແມ່ອຸ້ມຂາອີ່ດາຖືກນ້ຳບໍ່ໄດ້ ດູ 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 ຢ້ານເບິ່ງແດ່ນີ້ ຂາຊິເປັນຕຸ່ມຫະ ແພງ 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 ແພງ. ຍ່າງໄວເດີ ຍ່າງໄວເດີ ເຮີ້ຍ ຢ້ານປີງເດີ. ຍ່າງດີໆເດີລູກ ຄ່ອຍເດີ ຈະຊິອັນນັ້ນ ຈະຊິລົ້ມເດີ. ມາໄວ້ ມາຢືນເກາະແມ່ໄວ້ ລົ້ມຈະປຽກແລ້ວລະຫະ. ມາຕິລະ ມາໄວ້ ໄປ ລົ້ມກໍລອຍເດີນະນີ້. ມາ ມາ ຍ່າງມາ. ແຕ່ວ່ານ້ຳເຢັນດີເນາະຫຼານເນາະ. ແບບເປັນທາງໄປຈັ່ງຊີ້ແຫຼະພີ່ນ້ອງ ສອດໃສ່ນະ. ມາເດີ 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 ຢ້ານປີງ ປີງຫຼາວຄານີ້ເວີຍ ໄຫ້ໃສ່ກັນໄດ໋ນີ້. ອ້າຍ ນ້ອງດິງດິງເພິ່ນຢາກລົງແຫຼະ ບໍ່ລະ ຮະ ຢ້ານປີງຄົບເຈົ້າ. ໂອ້ ຈັກບໍ່ໂຕປີງແນວໃດ. ມາ ໄປ ໄປ ປີງຢູ່ລຸ່ມ ມາ ຢ້ານປີງຄົບຂ້ອຍເພິ່ນວ່າ ຂາເພິ່ນເປັນຕຸ່ມ ບໍ່ຢາກເອົາເພິ່ນ ອັນນັ້ນ ລົງນ້ຳ ຖືກນ້ຳບໍ່ໄດ້ ເປັນທິດພຸ້ນແຫຼະ. ຮະ? ຈັກແລ້ວຫຼ້າເອີຍ ເອື້ອຍກໍບໍ່ຫານເອົາໄປ ແຕ່ວ່າກໍຊິໄດ້ຢູ່ມັ້ງ ບໍ່ເລິກປານໃດ. ໄປໄດ້ຢູ່ດອກ ລ້າງລົດເລີຍ. ນີ້ເດ້ພີ່ນ້ອງ ຂານ້ອງນ້ຳດິງດິງ ໂອ້ ເປັນຕຸ່ມ ນີ້ພີ່ນ້ອງ ເປັນຕຸ່ມເປື່ອຍ ແຕ່ອີ່ຕົນລູກສາວ. ໂອ້ ເຂົາເອົາລົດໄປໄດ້ເສີຍຄັກເນາະ ລ້າງລົດບໍ່ດີເນາະ. ຄັນຂີ່ຜູ້ດຽວກໍຊິຫານຢູ່ດອກ ອັນນີ້ຂີ່ກັບລູກ ຂ້ອຍຢ້ານລົ້ມ. ລ້າງລົດກັນຕິ ມັນກຳລັງໄຄແດ່ເນາະພີ່ນ້ອງ ແມ່ນ້ຳຄິງ ອັນນັ້ນ ລ້າງນ້ຳເກືອ ແລ້ວກໍທາຢາ ເປັນມາໄດ້ປະມານສາມມື້ ສີ່ມື້ນີ້ແຫຼະພີ່ນ້ອງ. ມື້ວານນີ້ຫັ້ນໄຂ້ແຮງ ຈົນເພິ່ນຍ່າງບໍ່ໄດ້ ເພິ່ນຍ່າງບໍ່ໄດ້ສອງມື້ ມີແຕ່ແມ່ອຸ້ມເລີຍນະ ແບບບໍ່ລຸກອອກແຕ່ບ່ອນນອນເລີຍ ເພິ່ນເຈັບເພິ່ນ. ປະ ລ້າງລົດ. ຮະ ລ້າງຢູ່ບໍ່ວະ? ລ້າງ ນ້ອງມັນຊິລົງນ້ຳ. ແມ່ຢ້ານນ້ອງລົງນ້ຳ ລູກນ້ອງຢືນບໍ່ໄດ້ ຢ້ານນ້ຳສົກກະປົກ ຂານ້ອງເປັນຕຸ່ມຢູ່. ບໍ່ລ້າງດອກ ໄປລ້າງຢູ່ເຮືອນຊະ. ມາເບິ່ງເບື້ອງເທິງພີ່ນ້ອງ ເບື້ອງເທິງຂະໜູນ ສ່ຳທະເລບາດດຽວ. ໂອ້ ຖ້ວມເບິດທີບເບິດແດນນັ້ນເນາະ. ອີ່ດາໄປຖອດກະແຈລົດແມ່ມາແດ່ ແຕ່ບໍ່ຕ້ອງລັອກຄໍເດີພີ່ນ້ອງ. ມື້ວານບົກວິດໄດ້ເວີຍ ນ້ຳມາໃໝ່ ຖ້ວມແຮງກວ່າເກົ່າ. ປີນີ້ຮູ້ສຶກວ່າກັນດານແຮງ. ເບິ່ງເບື້ອງນີ້ ນ້ຳບົກນີ້ເຂົາກະຕຽມເອົາປາອີກແລ້ວນີ້ ພີ່ນ້ອງເອີຍ ປາລົງອີກແລ້ວນີ້ ລົງງວດນີ້ນະ ແລ້ວລະບາດນີ້ ປາເບິດເນາະ ກ່ຽວເຂົ້າ ເປັນແກ້ງ ນີ້ເຂົາກະໃສ່ຈິບຢູ່ນີ້ ໄດ້ຢູ່ ປາດຸກປາຄໍ່ໄດ້ຢູ່ ແຕ່ວ່າໄດ້ບໍ່ທັນຫຼາຍ ນ້ຳລົງກວ່ານີ້ກ່ອນໜ້ອຍໜຶ່ງ ລົງມາຫຼາຍໆ ຫາບເອົາຄືແຕ່ລະປີແນ່ນອນ ໂດຍສະເພາະຄືຈິບໂຕນີ້ເນາະ ໄດ້ຫຼາຍກວ່າໝູ່ ໄດ້ຫຼາຍກວ່າເບິດບ້ານເນາະ ກັນດານ. ໂອ້ ແຖມແບບວ່າຍັງຄຶ້ມຟ້າຄຶ້ມຝົນມາອີກນະ ພຸ້ນນະ ຕົກອີກນະ ທາງພຸ້ນນະ ນັ້ນເນາະ. ປະ ແມ່. ໂດຍ. ເດ້ນີ້. ຮະ? ປາ. ອີ່ຫຍັງ? ຮະ? ອັນນີ້ແນມໄປຕິ ຫັ້ນເດ້ ເປັນແກ້ງຢູ່. ແມ່ແດນຕ່ອຍ. ເປັນຫຍັງ? ໂອ້ ເກີນເສຍຈະຕົກບໍ່? ໂອ້ ແມ່ພາມາເບິ່ງນ້ຳ. ເອີ ໄປ.